ເຈົ້າ ສະບາຍດີເນາະ, ຂ້າພະເຈົ້າ ທ່ານ ສີອຸດົມ ສຸທິປັນຍາ ເປັນຫົວໜ້າຄູຝຶກສອນທີມສະໂມສອນ ປກສ ແຂວງບໍ່ແກ້ວ. ສຳລັບຄວາມພ້ອມຂອງພວກເຮົາກໍຖືວ່າໄດ້ກຽມເນາະ ທີມມາໄດ້ໄລຍະໜຶ່ງ ຖືວ່າມີຄວາມພ້ອມພໍສົມຄວນ. ແຕ່ວ່າສຳລັບການແຂ່ງຂັນ ແລະ ການຊິງຂັນພະນັກງານນາຍົກເນາະ ລະດູການ 2025-26 ນີ້ ກໍຖືວ່າພວກເຮົາກໍຫວັງ ຖືວ່າຈະເຮັດຜົນງານໃຫ້ອອກມາດີທີ່ສຸດ ກໍຄືໃຫ້ຜ່ານເຂົ້າຮອບແປດທີມສຸດທ້າຍ ເພື່ອໄປແຂ່ງຂັນຮອບທີສອງຢູ່ທີ່ນະຄອນຫຼວງວຽງຈັນ. ເຈົ້າ ສຳລັບນັກກິລາກໍຖືວ່າເຮົາຍັງນຳໃຊ້ນັກກິລາຊຸດແຊ້ມຈາກບໍ່ແກ້ວລາວລີກ 2 ເນາະ ແລ້ວກະໄດ້ນຳໃຊ້ ໂດຍສະເພາະກໍຄືໄດ້ນຳໃຊ້ນັກເຕະເຍົາວະຊົນເນາະ ຊຸດທີມຊາດນີ້ ຈຳນວນໜຶ່ງນ້ອງ ຖືວ່າເປັນດາວລຸ້ງຂຶ້ນໃໝ່ນະ ທີ່ວ່າພວກເຮົາຈະເອົາມາຊ່ວຍທີມນະ ໃນລາຍການນີ້ເຈົ້າ. ກໍຖືວ່າໃນກຸ່ມເຮົານີ້ກໍຖືວ່າເປັນກຸ່ມທີ່ແຂງເນາະ, ກໍຖືວ່າທຸກທີມກໍຖືວ່າມີຄວາມພ້ອມຂອງແຕ່ລະທີມເນາະ, ກໍຖືວ່າເຮົາກໍຈະເຮັດຜົນງານໃຫ້ມັນອອກມາດີທີ່ສຸດເນາະເຈົ້າ. ເຈົ້າ ສະບາຍດີ, ຂ້າພະເຈົ້າ ບຸນພິທັກ ຈັນທະລັງສີ ຕາງໜ້ານັກກິລາຈາກທີມ ປກສ ແຂວງບໍ່ແກ້ວ. ສຳລັບຄວາມພ້ອມໄລຍະການຝຶກຊ້ອມຂອງພວກເຮົາກະເປັນໄລຍະຄ່ອນຂ້າງສັ້ນເນາະ ຫຼັງຈາກທີ່ເຮົາກະກຽມມາ, ແຕ່ວ່າກະນັກເຕະກະມີຄວາມພ້ອມ 100% ທີ່ຈະເຂົ້າຮ່ວມໃນການແຂ່ງຂັນຄັ້ງນີ້. ສຳລັບຄິດວ່າໃນກຸ່ມນີ້ເປັນທີມທີ່ຄິດວ່າແຂງທຸກທີມເນາະ, ເພາະວ່າແຕ່ລະທີມກະແມ່ນທີມທີ່ວ່າໄດ້ແຊ້ມຂອງແຕ່ລະລີກ, ກະຄືທີມທີ່ແຂງແຫຼະ ສຳລັບລາວລີກ 2 ຂອງແຕ່ລະແຂວງ, ແຕ່ວ່າພວກເຮົາກະຊິເຮັດໃຫ້ດີທີ່ສຸດໃນແຕ່ລະນັດ ເພື່ອຜ່ານເຂົ້າໄປຫຼິ້ນໃນຮອບຕໍ່ໄປ. ສຳລັບຈຸດເດັ່ນທີມເຮົາກະແມ່ນທີ່ເຮົາໃຊ້ນັກເຕະກະໜ້າຈະແມ່ນນັກເຕະໜຸ່ມເນາະ, ນັກເຕະເຍົາວະຊົນແຫຼະ ທີ່ວ່າຂຶ້ນມາຈາກນັ້ນ ກະຊິໄດ້ເລື່ອງຄວາມຟິດ ຄວາມສົດ ຄວາມໃໝ່ ວ່າຊັ້ນຊະ. ສຳລັບຈຸດເດັ່ນຂອງທີມເຮົາຕົວນີ້ ແລ້ວກະຄືທີ່ທາງອາຈານເພິ່ນແນະນຳ ກະຄືມີນັກກິລາທີມຊາດຜູ້ໜຶ່ງເນາະ ແຕ່ວ່າໄດ້ມາຊ່ວຍນີ້ ກະຖືວ່ານັ້ນກະເປັນຈຸດເດັ່ນຂອງທີມຂອງພວກເຮົາ. ສຳລັບເປົ້າໝາຍຂອງພວກເຮົາກະແມ່ນຢາກຜ່ານເຂົ້າໄປຫຼິ້ນໃນຮອບສຸດທ້າຍເນາະ ທີ່ຮອບແປດທີມຫັ້ນແຫຼະ. ເຈົ້າ ໃນນາມຂ້າພະເຈົ້າເນາະ ເປັນຄູຝຶກທີມສະໂມສອນ ປກສ ແຂວງບໍ່ແກ້ວ ຝາກເຖິງແຟນບານເນາະ ທັງພາຍໃນ ແລະ ຕ່າງແຂວງ ທີ່ວ່າຕິດຕາມການແຂ່ງຂັນເນາະ ຊິງຂັນທ່ານປະທານນາຍົກເນາະ ນີ້ ໃນນາມຄູຝຶກເນາະ ກໍຢາກຮຽນເຊີນເນາະ ບັນດາແຂກບັນດາທ່ານເນາະ ທີ່ວ່າໂດຍສະເພາະຊາວແຂວງບໍ່ແກ້ວເນາະ ໃຫ້ຕິດຕາມຮັບຊົມຮັບເຊຍ ທາງຜ່ານການຖ່າຍທອດສົດ ຫຼືວ່າເຂົ້າມາຮັບຊົມຮັບເຊຍທີ່ສະໜາມແຂ່ງຂັນທີ່ແຂວງສະຫວັນນະເຂດເນາະເຈົ້າ. ສຳລັບຂ້າພະເຈົ້າເນາະ ໃນນາມນັກກິລາ ກໍຂໍເຊີນຊວນແຟນບານທັງພາຍໃນ ແລ້ວກໍຕ່າງແຂວງ ເຊີນຊວນທຸກທ່ານແຫຼະ ສາມາດເຂົ້າມາຮັບຊົມໄດ້ທີ່ສະໜາມການແຂ່ງຂັນ ແລ້ວກໍຜ່ານທາງໂຊຊຽວເນາະ ຄືເຟສບຸກ.